ຢາກເປີດໜ້າໃໝ່ ບ່າວຢູທູບເບີລາວໃຕ້ ພີ່ນ້ອງເອີຍ ນັ້ນກໍຄືນ້ອງເດັ່ນເນາະ ຜູ້ເພິ່ນຖືກ້ອງນີ້ເອງ. ໂອ້ຍ ສະບາຍດີ. ໂອ້ຍ ນີ້ຄືຢູທູບເບີໜ້າໃໝ່ ຫຼືວ່າຢູທູບເບີສາຍບຸນລາວໃຕ້ ພີ່ນ້ອງເອີຍ ນັ້ນຄືນ້ອງເດັ່ນນັ້ນເອງເນາະ ພໍ່ແມ່ພີ່ນ້ອງ. ຍັງຫຼໍ່ຍັງເລົາເລີຍ ບ່າວເຈັບ Channel ນະ ບ່າວຕູນ. ສະບາຍດີເດີ. ໂດຍ ສະບາຍດີ. ໜ້າຕາ ໜ້າຕາ. ກາບທັກທາຍສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງເນາະ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ ຊົນນະບົດ ສປປ ລາວເນາະ. ມື້ນີ້ຊິມາທັກທາຍບ່າວໂກ້ເນາະ ພີ່ນ້ອງເນາະ ໄປຮັບຊົມກັນເລີຍເນາະ. ສະບາຍດີ. ໂອ້ຍ ສະບາຍດີ. ສະບາຍດີນາຍທຸງ. ສະບາຍດີ. ນີ້ກໍເປັນຕາກ້ອງບ່າວໂກ້ ພີ່ນ້ອງເອີຍ. ມື້ນີ້ກະເປັນມື້ທີ່ດີເນາະ ພໍ່ແມ່ພີ່ນ້ອງເນາະ FC ທຸກຄົນກະທີ່ລໍຄອຍແຕ່ລະ EP ບ່າວໂກ້ກໍເວົ້າມາ EP ນີ້ຈຶ່ງມາເຮັດຕາມສັນຍາເນາະ ເພາະວ່າຢາກເປີດໜ້າໃໝ່ ບ່າວຢູທູບເບີລາວໃຕ້ ພີ່ນ້ອງເອີຍ ນັ້ນກໍຄືນ້ອງເດັ່ນເນາະ ຜູ້ເພິ່ນຖືກ້ອງນີ້ເອງ. ໂອ້ຍ ສະບາຍດີ. ໂອ້ຍ ນີ້ສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ ຊົນນະບົດ ສປປ ລາວເດີ ພໍ່ແມ່ພີ່ນ້ອງເອີຍ. ໃຫ້ຕາກ້ອງເຮົາຖື. ບາດນີ້ກະໄດ້ຕັ້ງແລ້ວເນາະ ຊ່ອງຢູທູບເນາະ. ໂດຍ. ຜູ້ໃດຕັ້ງໃຫ້? ບ່າວອານົງ. ບ່າວອານົງບໍ? ໂດຍ. ບ່າວອານົງເພິ່ນເປັນຜູ້ຕັ້ງຊ່ອງໃຫ້ນ້ອງເດັ່ນເນາະ ພໍ່ແມ່ພີ່ນ້ອງເນາະ. ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ກະສາມາດເຂົ້າໄປຮັບຊົມໄດ້ເນາະ ພໍ່ແມ່ພີ່ນ້ອງເນາະ ເພາະວ່າຈະເບິ່ງເພິ່ນຈະຖ່າຍ EP ຕົວໃດກ່ອນເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະອາກາດດີ ກະເມື່ອຍ ແລະ ເຮັດວຽກກັບນ້ອງເພິ່ນມື້ກີ້ນີ້ເນາະ. ໂດຍ. ເຮັດວຽກນຳກັນພີ່ນ້ອງເອີຍ ກະບ່າວນົງລາວຕັ້ງຕອນທ່ຽງເນາະ. ໂດຍ. ລາວຕັ້ງຕອນທ່ຽງເອົາ ງ່າຍຄືມາແລ້ວກໍ ໂອ້ ທີມງານມາເດ້ ພຸ້ນນະ ພຸ້ນນະ ປະ ໂຕ ໂຕ ມາຕໍ່ທີມງານເຮົາ ບາດນີ້ທາງເຮົາຊະ. ຫຼາຍຜູ້ຫຼາຍຄົນກໍຢາກຮູ້ ຢາກແນະນຳແຫຼະເນາະ ຊື່ຊ່ອງຂອງນ້ອງຕູນເນາະ ພໍ່ແມ່ພີ່ນ້ອງເນາະ. ໄປ ມາລອງເບິ່ງ. ເພິ່ນໃຊ້ໂທລະສັບໄອໂຟນ ໄອໂຟນຫຍັງ? XS. XS ພີ່ນ້ອງເອີຍ ໄອໂຟນ XS ບໍ? XIS. ມາ ບາດນີ້ເນາະ ເນັດຈັກຊ້າບໍ? ອໍ ມາເອົາແຕ່ໜ້າຊື່ໆກໍໄດ້ ມາ ເອົາໃສ່ຫຼັກ 9 ບໍ່ຢູ່ນີ້? ໃສ່ຫຼັກ 5. ໂອ້ ຫຼໍ່ເວີຍ ຜູ້ບ່າວເຮົານີ້ ໃຫ້ປິ່ນແດ່ຕິ ປິ່ນກ້ອງແດ່. ສະບາຍດີ. ມາແຕ່ໃສບໍ? ຝົນຕົກ. ຝົນຕົກ? ເຈົ້າບໍ່ຮູ້ບໍ່ຝົນຕົກ? ບໍ່. ໂອ້ ຄ້າງເລີຍ. ແຕ່ງໂຕຄັກເວີຍ ຄືຢູທູບເບີໜ້າໃໝ່ ຫຼືວ່າຢູທູບເບີສາຍບຸນລາວໃຕ້ພີ່ນ້ອງເອີຍ ນັ້ນຄືນ້ອງເດັ່ນນັ້ນເອງເນາະ ພໍ່ແມ່ພີ່ນ້ອງ. ນີ້ກໍເປັນ EP ແລກພີ່ນ້ອງເອີຍ ຫຼືວ່າບົດທົດສອບນ້ອງເດັ່ນເນາະພີ່ນ້ອງເນາະ ການຖ່າຍທຳເນາະ ການຖ່າຍວິຖີຊົນນະບົດ ຫຼືວ່າຊົນເຜົ່ານັ້ນເອງເນາະ. ຍັງຫຼໍ່ຍັງເລົາເລີຍ ບ່າວເຈັບ Channel ນະ ບ່າວຕູນ. ສະບາຍດີເດີ. ໂດຍ ສະບາຍດີ. ໜ້າຕາ ໜ້າຕາເບິດ ຢອກໆ ພີ່ນ້ອງເອີຍ. ສະບາຍດີເດີ ສະບາຍດີ ຫາກໍມາພີ່ນ້ອງເອີຍ ຝົນຕົກ. ມາໂກມາ ໂກ ຄັນມາແຕ່ເຊົ້ານີ້ທັນ ມາແຕ່ເຊົ້າ ມາ 12 ໂມງກໍທັນ. ແມ່ນ ຝົນຕົກເດ້ ເລາະຕະຫຼາດແດ່. ຫຍັບມາ ຫຍັບມາ ມາ ນ້ອງເອີຍ ໄດ້ບໍ່ເນັດ? ເຮັດຫຍັງນີ້? ເຮັດຫຍັງ? ຮະ? ເບິ່ງຊ່ອງ. ຊ່ອງໃຜ? ຊ່ອງນ້ອງນີ້ແຫຼະ. ເຮັດຊ່ອງຢູທູບ. ລາວສ້າງຊ່ອງແລ້ວເດ້. ສ້າງຊ່ອງຢູທູບ. ແລ້ວນ້ອງຊິຖ່າຍກ່ຽວກັບຫຍັງ? ໂອ້ຍ ຖ່າຍເບິດແນວຖ່າຍດອກ. ຊີວິດປະຈຳວັນບໍ? ມາ ນີ້ ນີ້ ໃຜຕັ້ງໃຫ້? ບ່າວນົງລາວຕັ້ງໃຫ້. ນີ້ເນາະ ພໍ່ແມ່ພີ່ນ້ອງເນາະ ຊ່ອງລາວ ມາເບິ່ງໃກ້ໆ ແຕ່ວ່າສັນຍານຢາກໝຸນຕິວໆຢູ່. ນ້ອງເຊື່ອມໄວຟາຍນຳ ເຂົາ. ໄປລົງກັບລະ. ກັບແລ້ວ. ໄປ 7 ໂມງແລ້ວ ຊິມືດເຈົ້າຈັກໜ່ອຍ. ບ່າວນົງ ບ່າວນົງລາວກັບແລ້ວ. ນ້ອງເດີມບໍ່? ແມ່ນ. ນ້ອງເດີມລາວໄປພຸ້ນແທ້ເມື່ອກີ້. ໄປເອີ້ນນ້ອງເດີມມາ. ດຽວຈະເປີດຮອດສະປອດໃຫ້ນ້ອງຊະ. ເຊື່ອມໄວຟາຍກ່ອນພີ່ນ້ອງເອີຍ ເພາະວ່າສັນຍານບ່າວໂກກໍຊ້າຄືກັນຢູ່ນີ້ພີ່ນ້ອງເນາະ. ສັນຍານຢາກຊ້າກັນເດ້ ກະໄດ້ຢູ່ເນາະ. ນີ້ເນາະ ຊ່ອງນ້ອງເດັ່ນ ບ່າວເດັ່ນເນາະ ບ່າວເດັ່ນແຊນແນວ ພີ່ນ້ອງເອີຍ ນີ້. ແຕ່ວ່າງ່າຍໆກໍຄືລາວຫາກະສ້າງເນາະ ສ້າງເມື່ອກີ້ນີ້. ຮູບເຂົາຕັ້ງຄັກແນ່ເລີຍ. ໄປຖືອັນນັ້ນ ຕາກ້ອງເຮົາຖືກໍໄດ້. ນີ້ຊ່ອງບ່າວເດັ່ນແຊນແນວເນາະ ພໍ່ແມ່ພີ່ນ້ອງເນາະ ຊ່ອງເພິ່ນ ຊ່ອງຢູທູບ. ນີ້ກໍຄືຕົວຈິງຕົວແທ້ເລີຍ ຢູ່ກັບເຈົ້າຂອງເລີຍພີ່ນ້ອງເນາະ. ບັດນີ້ນ້ອງຊິຖ່າຍກ່ຽວກັບຫຍັງບັດນີ້ ໃຫ້ຖາມນຳ. ຊີວິດປະຈຳວັນ. ຊີວິດປະຈຳ ຊີວິດປະຈຳວັນ. ໂດຍ. ຊີວິດປະຈຳວັນ ນ້ອງຊິຖ່າຍ ພີ່ນ້ອງເອີຍ. ການເປັນຢູ່ເນາະ ການໃຊ້ຊີວິດໃນແຕ່ລະວັນ ວ່ານ້ອງເຮັດຫຍັງແດ່ເນາະ ຖ່າຍອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ຖ້ານ້ອງຖ່າຍຕອນນີ້ໄດ້ແລ້ວ ໄດ້ບໍ່? ໄດ້ບໍ່? ຖ່າຍເລີຍນະ ລອງບໍ່? ລອງຖ່າຍ. ພໍດີຄລິບຕົວເຮົາຖ່າຍນີ້ກໍອອກຊ່ອງນ້ອງແດ່ ອອກຊ່ອງອ້າຍແດ່ ພໍດີແຊເຂົ້າໄປ. ຮຽບຮ້ອຍພີ່ນ້ອງ ລາວສ້າງຊ່ອງຢູທູບຮຽບຮ້ອຍເນາະ. ທຸກຄົນຜູ້ໃດຢາກເບິ່ງກະເຂົ້າໄປຕິດຕາມລາວໄດ້ພີ່ນ້ອງ. ຜູ້ໃດຢາກເບິ່ງນ້ອງເດີມຫັ້ນ ກະເຂົ້າຊ່ອງລາວ ດຽວລາວຊິຖ່າຍນ້ອງເດີມ. ຖ່າຍເອື້ອຍຈະແລ້ວເນາະ ບາດເນາະ. ນີ້ໆ ລາວຫາກະສ້າງໃໝ່ໆ ພີ່ນ້ອງເອີຍ. ອີເມວຈົດແລ້ວເບິດເລີຍຕິ. ນີ້ຄືຢູທູບເບີໜ້າໃໝ່ ຫຼືວ່າຢູທູບເບີສາຍບຸນລາວໃຕ້ພີ່ນ້ອງເອີຍ ນັ້ນຄືນ້ອງເດັ່ນນັ້ນເອງເນາະ ພໍ່ແມ່ພີ່ນ້ອງເນາະ. ເຂົ້າໄປຕິດຕາມເພິ່ນໄດ້ເດີ ພໍ່ແມ່ພີ່ນ້ອງເອີຍ. ຝາກຕິດຕາມແດ່ເດີ. ໂດຍ ໃຫ້ຜູ້ໃຫຍ່ໃຈບຸນເພິ່ນຕິດຕາມເນາະ ພໍ່ແມ່ພີ່ນ້ອງເນາະ ແລ້ວກະທີມງານເຮົາກະຊິຕິດຕາມຄືກັນ. ນີ້ ບັດນີ້ຖ່າຍເອື້ອຍແລ້ວເນາະ ບັດນີ້ຖ່າຍນ້ອງເດີມ ຖ່າຍນ້ອງເດີມ ແລ້ວກະສາວຊິນ ແລ້ວກະຖ່າຍຮອບໆເຮືອນນີ້ກະໄດ້ ກະຖ່າຍນ້ອງກ່ອນ. ລອງເປີດເບິ່ງບັດນີ້ ລອງເປີດເບິ່ງ. ນີ້ ດຽວລອງຖ່າຍວິດີໂອເດີພີ່ນ້ອງເດີ. ກ້ອງໜ້າໄດ້ບໍ່? ອຸ້ຍ ຫຼໍ່ເລົາເລີຍ. ເອົາ ລອງເຮັດເບິ່ງບັດ ທົດສອບເບິ່ງ ທົດສອບໃຫ້ FC ເບິ່ງເບິ່ງ. ມາເຫັນອ້າຍນຳໄດ໋. ກາບສະຫວັດດີ ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ ບໍ່ວ່າຈະເປັນຝັ່ງລາວ ໄທ ຫຼືວ່າຕ່າງປະເທດເນາະ. ເອົາໃໝ່ ເອົາໃໝ່ ໝໍນັ້ນຈະປາດຕິ ຖືດີໆ ຕິກ້ອງ ເບິ່ງ ນີ້ຈະຖືບໍ່ໃຫ້ມັນຕິ່ງຕິ ບໍ່ໃຫ້ມັນຕິ່ງກອກແກກ. ນີ້ໆ ເອົາໃໝ່. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງລາວ ຫຼືວ່າຝັ່ງໄທ ຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວ າວເດັ່ນ Channel ເນາະພີ່ນ້ອງເນາະ. ໂດຍ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ເດີພໍ່ແມ່ພີ່ນ້ອງເນາະ. ແລ້ວກະນ້ອງເດັ່ນເພິ່ນກະຢາກຮຽນເຮັດ YouTube ເນາະ ກະເລີຍສອນເນາະພໍ່ແມ່ພີ່ນ້ອງເນາະ. ປາໂຕ ກະເພິ່ນຢາກເຮັດຊີວິດປະຈຳວັນຂອງເພິ່ນເນາະພໍ່ແມ່ພີ່ນ້ອງ ແລ້ວກະຖ່າຍເອື້ອຍເພິ່ນແດ່ ເອື້ອຍເພິ່ນກະຄືຊື່ນ້ອງເດີມນັ້ນເອງພີ່ນ້ອງເອີຍ. ບັດນີ້ຕັ້ງອົກຕັ້ງໃຈເດ້ບັດນີ້. ໂດຍ. ຕັ້ງອົກຕັ້ງໃຈເດ້ ເພື່ອຈະເຮັດ YouTube ຖ້າວ່ານ້ອງຕັ້ງໃຈຢາກເປັນສາຍບຸນບໍ່ ຢາກເປັນຢູທູບເບີ ພວກທີມງານອ້າຍ ບ່າວອານົງ ບ່າວໂກ ແລ້ວກະທີມງານອີກ ກະພ້ອມສະໜັບສະໜູນຫັ້ນນະ. ກະຢາກໃຫ້ນ້ອງລາຍໄດ້ ຫາເງິນຈາກອອນລາຍເນາະ. ມີແຕ່ຈັ່ງຊັ້ນແຫຼະພີ່ນ້ອງ ມາຕໍ່ທາງເກາະເຮົາອີກ. ເດ້ໆໆ ນ້ອງ ເອົາເລີຍ ຊັອດນັ້ນ ເອົາເລີຍ ໄປເລີຍ ຕໍ່ໄປເລີຍ ໄປ ໄປ ຕໍ່ໄປເລີຍບັດນີ້ ເອົາ. ສະບາຍດີນ້ອງເດີມ. ສະບາຍດີ ອ້າຍເດີມ ອ້າຍເດີມ ເຈົ້າເອີ້ນ. ສະບາຍດີນ້ອງເດັ່ນ. ນີ້ ສະບາຍດີຜູ້ໃຫຍ່ໃຈບຸນທຸກທ່ານ. ໂດຍ. ສະບາຍດີ FC ຝັ່ງໄທຝັ່ງລາວ ຫຼືຢູ່ໃນບ້ານຕ່າງປະເທດ ສະບາຍດີເບິດສູ່ຄົນເດີ ສະບາຍດີ. ໂດຍ ສະບາຍດີເດີອ້າຍໂກ. ໂດຍ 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 ສະບາຍດີ. ສະບາຍດີເດີຜູ້ໃຫຍ່ໃຈບຸນທຸກທ່ານ. ນີ້ ສະບາຍດີ FC ຝັ່ງໄທຝັ່ງລາວຕ່າງປະເທດ ສະບາຍດີເບິດສູ່ຄົນເດີ ສະບາຍ. ເຮັດຫຍັງບັດນີ້ ປູກຜັກບໍ່? ອໍ ນີ້ກະເປັນ EP ແລກພີ່ນ້ອງເອີຍ ຫຼືວ່າບົດທົດສອບນ້ອງເດັ່ນເນາະພີ່ນ້ອງເນາະ ການຖ່າຍທຳເນາະ ການຖ່າຍວິຖີຊົນນະບົດ ວ່າຊົນເຜົ່ານັ້ນເອງເນາະ ຫຼືວ່າຖ່າຍແບບບ້ານໆ. ຖາມນ້ອງເດີມເຮັດຫຍັງຫັ້ນ ຖາມເລີຍ. ເອື້ອຍເດີມຊິເຮັດຫຍັງ? ປູກຜັກອີໂຄ. ຜັກອີໂຄເນາະ. ໂດຍ. ເອົາໄວ້ກິນບໍ່? ຊິປູກ. ເອົາໄວ້ກິນບໍ່? ປູກໄວ້ກິນບໍ່? ໂດຍ. ປູກໄວ້ກິນພີ່ນ້ອງເອີຍ. ຂຸດລະບໍ່ນານນະ. ໂອ້ ຈະໃສ່ແນວນັ້ນເລີຍບໍ່? ໂດຍ. ອໍ ແລ້ວໃສ່ອັນນັ້ນ ຂຸຍ ຈູດອັນນັ້ນ ຂີ້ເລື່ອຍ. ແລ້ວຂຸດໆໆໆ ແລ້ວໃສ່ເລີຍ. ຂຸດຂີ້ເລື່ອຍ ຂຸດອັນນີ້ເນາະ ມາໃສ່ເນາະ. ໂອ້ ນີ້ພີ່ນ້ອງເອີຍ ຜັກບົ່ວ ຜັກອັນນີ້ເພິ່ນປູກ ປາດໂທ້ ນີ້ ໃສ່ກະສອບປູນເລີຍ ລ້າງຮຽບຮ້ອຍ ມາໃສ່ພີ່ນ້ອງເອີຍ. ນີ້ໆ ໂອ້ ໂຕ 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 ນີ້ໆ ຄັບ ນີ້ແຫຼະພີ່ນ້ອງເອີຍ ວິຖີຂອງຊົນເຜົ່າ ວິຖີຂອງນ້ອງເດີມເນາະ. ເພິ່ນກໍປູກຜັກຍາມແລ້ງ ບໍ່ຢາກໃຫ້ເສຍພື້ນທີ່ເນາະ ບໍ່ຢາກໃຫ້ວ່າງເປົ່າ ຖ້າບໍ່ປູກກໍບໍ່ມີກິນພີ່ນ້ອງເອີຍ. ມີແຕ່ຜັກບົ່ວບໍ່? ເອີ ຜັກອີຄູບໍ່ ຈະປູກນີ້? ບໍ່ມີຜັກອື່ນ. ບໍ່ມີບໍ່? ເອີ ເບິ່ງບາດນີ້ທາງໃດເນາະ ຈະປູກຊື້ເບ້ຍຜັກຫອມປ້ອມຫັ້ນ. ຜັກຫອມປ້ອມບໍ່? ຈະຊິປູກຢູ່ໃສ? ມີແນວຫັ້ນ ຢູ່ຫັ້ນ. ໃສ່ກະຕ່າກະທຸງຫັ້ນບໍ່? ໂດຍ. ຫຼືວ່າສັງກະສີຫັ້ນ? ໃສ່ອັນນັ້ນ. ກະທຸງນີ້ບໍ່? ອໍ ກະທຸງ. ກະພາ ກະພາເນາະ. ໂດຍ. ເອີ ເຮົາຊິປູກໃສ່ຫັ້ນພີ່ນ້ອງເນາະ. ເອີ ເປັນຈັ່ງໃດ ໂອເຄບໍ່? ລອງທົດສອບເບິ່ງ ຖາມເດັກນ້ອຍນີ້ເບິ່ງ. ຖ່າຍເອົາມາຊິມ. ຖ່າຍທົດສອບໃຫ້ຜູ້ໃຫຍ່ໃຈບຸນເພິ່ນເບິ່ງວ່າ ເອີ ນ້ອງເດັ່ນວ່າສຳພາດໄດ້ບໍ່ ແບບວ່າການເວົ້າຄວາມຈາໂອເຄບໍ່? ຖ້າໝ່ອງໃດທີ່ວ່າບໍ່ໂອເຄ ກະບ່າວໂກກະຊິຄ່ອຍບອກຄ່ອຍຫຍັງເພິ່ນເນາະ ພີ່ນ້ອງເນາະ. ໄດ້ບໍ່? ຖ່າຍບໍ່? ມາບໍ່ແຊມກັງ ເອົາໄວ້ຖ່າຍເພງໄດ້. ຮຽນບໍ່ ຫຼືບໍ່ ບໍ່ຮຽນແນວນັ້ນນະ? ຫ້າມຫົວເດ້. ສະບາຍດີ ສະບາຍດີ. ບໍ່ໄດ້ຫົວນະ ດີດຫູເດີ. ນ້ອງຊື່ຫຍັງ? ຄາດາເຊ. ນ້ອງຮຽນຫ້ອງ ປໍໃດ? ປໍ 2. ໂດຍ. ຢູ່ບ້ານຫຍັງນະ? ຢູ່ບ້ານຫຍັງ? ບ້ານນາເລ. ບ້ານນາລີ. ເມືອງຫຍັງ? ເຊກອງ. ລາວກໍບອກໄດ້ຢູ່ດອກເອີຍ. ມີແຕ່ເຮົາຫັ້ນບໍ່ຫົວກໍໄດ້ ມີແຕ່ຖ້າໝ່ອງໃດເພິ່ນຕອບຜິດກໍບໍ່ເປັນຫຍັງ. ເອົາ ລອງໃໝ່ ເອົາໃໝ່ ເອົາໃໝ່. ດຽວໃຫ້ມາ. ຮອດໃສລະ ຖາມຮອດເມືອງເນາະ. ເອົາ ຖາມຊື່ພໍ່ເພິ່ນ ບໍ່ແມ່ນ ເອົາ ຖາມແບບວ່າມີພໍ່ມີແມ່ບໍ່ ແນວນັ້ນນະ. ມີພໍ່ມີແມ່? ມີ. ສາວສອງສອງ. ພໍ່ແມ່ນ້ອງກໍເຮັດໄຮ່ເຮັດນາຢູ່ບໍ່? ພໍ່ແມ່ນ້ອງກໍເຮັດໄຮ່ເຮັດນາຢູ່. ເຮັດຢູ່ບໍ່ນາ? ເຮັດຢູ່ບໍ່ໄຮ່? ຈັກບໍ່? ບໍ່. ເຮົາບໍ່ໄດ້ເຮັດໄຮ່ບໍ່? ໂດຍ. ນີ້ກໍບົດສຳພາດພີ່ນ້ອງ ບົດອັນແລກເນາະ ການສຳພາດ ການເວົ້າການຈາ ຄືຫຼັກໆກໍຄືເນັ້ນຄວາມຕັ້ງໃຈເນາະພີ່ນ້ອງເນາະ. ຄວາມຕັ້ງໃຈຢູ່ໃສ ຄວາມສຳເລັດກໍຢູ່ຫັ້ນເນາະພີ່ນ້ອງເນາະ. ລູກສາວຊິມແລ້ວເນາະນີ້ເນາະ ສາວຊິມບໍ່? ໂດຍ. ກ້ອງຢາກ ບໍ່ ກ້ອງຈັ່ງໃດກໍສັ່ນຢູ່ແລ້ວກ້ອງ ແຕ່ວ່ານ້ອງລອງໂລດ ລອງເຮັດໂລດ. ກະວ່າມື້ໃດຊິປ່ອຍຄລິບ? ຕອນແລກຊິຖ່າຍຄລິບນຳ ມື້ອື່ນບ່າວນົງຊິລົງຄລິບ ແມ່ນບໍ່? ມື້ອື່ນຈັ່ງລົງກໍໄດ້. ດຽວຕົວເມື່ອກີ້ນ້ອງລົບໄປວະ? ຍັງຕິ? ຍັງ. ຕອນດຽວອ້າຍຊິເອົາ ກໍອັນນີ້ຕົວນ້ອງຖ່າຍກັບອ້າຍຢູ່ຫັ້ນ ໂອເຄ ນ້ອງເດີນຢູ່ນີ້. ປູກຜັກພີ່ນ້ອງເອີຍ ດຸຈິງໆ. ນ້ອງເດີມເດີ ຊິເຮັດບໍ່ຢູທູບບາດນີ້? ເຮັດບໍ່? ນຳນ້ອງເດັ່ນນີ້ແຫຼະ ຄ່ອຍເຮັດຄ່ອຍໄປ ຢ່າງໜ້ອຍກໍເປັນຄົນດັງໄດ໋ ດັງກວ່າພວກອ້າຍອີກ ຢ່າລືມອ້າຍເດ້. ປູກຜັກອີ່ຕູ ເນຍໄປຕຳກິນກໍໄດ້ແລ້ວນີ້ ແມ່ນບໍ່? ຕຳກິນ ບອກເຂົາຍູ້ໄດ້ບໍ່ໄປພຸ້ນ ນ້ອງເດັ່ນ ໄດ້ບໍ່ພວກນີ້ຍູ້ ສາມຄົນນີ້ແມ່ນບໍ່? ບັດນີ້ໄປບວດກໍອອດທີ່ດາວຄົງກໍເພິ່ນກໍໄດ້ ໄດ້ບໍ່? ປະຢູ່ນີ້ຊັ້ນນະ. ເຮັດພື້ນເຮັດຫຍັງ ຫາກົກມີເນາະ. ມາແລ້ວຈຶ່ງອ້າຍຊິເອົາວິດີໂອນຳເຈົ້າເດີ ນ້ອງເດັ່ນ ວິດີໂອຕົວເມື່ອກີ້ໃຫ້ຜູ້ໃຫຍ່ໃຈບຸນເພິ່ນເບິ່ງເນາະ. ຕ້ອງຫາ ສຽງ ບໍ່ເປັນຫຍັງ ບາງທີອ້າຍເອົາພາບກໍໄດ້ ເອົາສຽງນຳນີ້ກໍໄດ້ ເພາະມັນຕອມດີຢູ່ແລ້ວ ກ້ອງເຮົາຕອມດີຢູ່ແລ້ວພີ່ນ້ອງເອີຍ ສຽງໄດ້ຍິນຊັດເຈນນັ້ນແຫຼະ ທຸກຄຳໂລດເດ້ເວົ້າ ເຖິງບໍ່ໄດ້ໃສ່ໄມກໍໄດ້ຢູ່. ຊື່ຊ່ອງເພິ່ນ ຊື່ຊ່ອງວ່າຈັ່ງໃດ ເວົ້າເບິ່ງ. ບ່າວເດັ່ນ Channel ເດີພີ່ນ້ອງເດີ ຝາກ ບ່າວເດັ່ນ Channel ເພິ່ນມີແນວໃດແນວໜຶ່ງຫັ້ນແຫຼະ ເພິ່ນເດັ່ນ ເຂົາຈຶ່ງເອີ້ນວ່າບ່າວເດັ່ນ Channel ມີບ່ອນເດັ່ນໆແຫຼະພີ່ນ້ອງເອີຍ. ເອົາ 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 ພີ່ນ້ອງກໍທັບຕີນກັນນະບາດນີ້. ບໍ່ໄດ້ໜຶ້ງເຂົ້າບໍ່? ມັນຄືມາຕາຍໄຟໄໝມື້. ນີ້ພີ່ນ້ອງເອີຍ ນ້ອງເດີມຍັງເຮັດວຽກຢູ່ ຍັງດຸຢູ່ ເພາະວ່າພື້ນທີ່ບໍ່ມີພີ່ນ້ອງເອີຍ ພື້ນທີ່ບໍ່ມີ ປູກຢູ່ນີ້ແຫຼະ ກໍພໍໄດ້ກິນຢູ່. ຜັກອີ່ຄູນີ້ ຜັກອີ່ຄູຢູ່ກັບເຮົາໄມ່ເຫງົາແນ່ນອນ. ນີ້ພີ່ນ້ອງເນາະ ມາຫານ້ອງເດີມຄືເກົ່າເນາະ. ຄລິບນີ້ກໍບໍ່ຍາວ ທີມງານເຮົາຍັງຢູ່ຫັ້ນຢູ່ພີ່ນ້ອງເອີຍ. ຈັກເຂົາໄດ້ຫຍັງມາເລົ່າເລື່ອງກັນ. ບ່າວເຈັບກໍມາແລ້ວ ແຕ່ວ່າບ່າວເຈັບບໍ່ໄດ້ຊ່ອຍນ້ອງເດີມ. ໂອ້ຍ ເມື່ອຍ ເມື່ອຍຈິງໆ ເມື່ອຍແລ້ວເນາະ ນ້ອງເນາະ. ມື້ນີ້ກໍຄ່ຳ ຕັ້ງແຕ່ທ່ຽງພຸ້ນແຫຼະ ມາຫານ້ອງ ມາຊ່ອຍນ້ອງແດ່ ແລ້ວກະຕັດຮາກໄມ້ບັກມີ້. ພວກອ້າຍເບິ່ງຄລິບເກົ່າລະ ຄິດຮອດ ຄິດຮອດກົກໝາກມີ້ໂຕນີ້ນີ້ ຄິດຮອດໂຕໝ່ອງເກົ່າໝ່ອງນີ້ນີ້ ໄດ້ຢືນໄດ້ນັ່ງ ໄດ້ເຫັນ. ບັດນີ້ນ້ອງຕັດແລ້ວ ບັດນີ້ຫາຍເບິດເລີຍ. ບັດມີແຕ່ເບິ່ງຄລິບເກົ່າຫັ້ນແຫຼະ ຢາກເຫັນ ເບິ່ງຄລິບເກົ່າທີ່ເຮົາຖ່າຍກ່ອນໜ້ານັ້ນພີ່ນ້ອງເອີຍ ເພາະວ່າມີຄລິບເກົ່າຢູ່ເນາະ ທີ່ພວກເຮົາໄດ້ຖ່າຍ. ຕົ້ນໝາກມີ້ລາວໃຫຍ່ເຕີບຢູ່. ແຕ່ລະປີນ້ອງບໍ່ໄດ້ກິນບໍ່ໝາກມັນ? ບໍ່ ບໍ່ໄດ້ກິນ. ບໍ່ ບໍ່ເປັນໝາກມີຕົວນັ້ນ. ມີແຕ່ສູງໂຄລເນາະ. ໂດຍ ສູງຊື່ໆ ຕັດຖິ້ມຊະ ນ້ອງເດີມວ່າ. ມື້ນີ້ກໍວັນເສົາ ມື້ນີ້ກໍວັນອາທິດ ມື້ກໍວັນຈັນ. ບາງທີຄລິບນີ້ບ່າວໂກລົງມື້ອື່ນພຸ້ນເດີພີ່ນ້ອງເດີ ວັນອາທິດພຸ້ນແຫຼະຈະໄດ້ລົງ. ນີ້ໆ ໃບຜັກອີ່ກູນ ເອົາໄປຈີ່ຕຳແຈ່ວ ເບິດເທົ່ານັ້ນ ຄວາມແຊບພີ່ນ້ອງເອີຍ. ຄັກເນາະແທ້. ບັດນີ້ແຫຼະນ້ອງໄດ້ດິນ ທີ່ຈິງທຳອິດບ່າວໂກຊິວ່າຢູ່ນີ້ພີ່ນ້ອງເອີຍ ໃນຫ້ອງນີ້ ວ່າຢາກໃຫ້ເອື້ອຍລາວ ໃຫ້ນ້ອງເນາະ ໃຫ້ນ້ອງເດີມລາວຂໍບ່ອນນີ້ພີ່ນ້ອງເອີຍ ພໍໄດ້ເຮັດຮົ້ວເຮັດສວນ. ໜ້າຈະບໍ່ໄດ້ ໜ້າຈະບໍ່ໄດ້ ກໍນ້ອງກໍເຮັດມາເຈາະມາແຈະທາງນີ້ແຫຼະ ພໍໄດ້ກິນ ງ່າຍໆ ຄືບໍ່ໄດ້ ພໍໄດ້ກິນຢູ່ດອກພີ່ນ້ອງ. ນີ້ເຫັນບໍ່? ມາປູກໃບເສຍອັນນີ້ ມາປູກ ເຫັນບໍ່? ຜັກບົວເຕັມເລີຍ ເພາະບໍ່ມີໝ່ອງປູກເລີຍພີ່ນ້ອງເນາະ ບໍ່ມີໝ່ອງປູກເລີຍ. ໂອ້ ຢູ່ນີ້ເລີຍບາດນີ້. ນ້ອງບໍ່ໄດ້ໜຶ້ງເຂົ້າໜຶ້ງຫຍັງບໍ່? ໂອ້ ເຂົ້າເຊົ້າເຮົາກະແລ້ວເນາະ ພີ່ນ້ອງເນາະ. ມາ ຕອນນີ້ກະທຸກຄົນ ຫຼືວ່າຜູ້ໃຫຍ່ໃຈບຸນທຸກທ່ານເນາະ ກະໄດ້ເຫັນແລ້ວເນາະ ຊື່ຊ່ອງນ້ອງເດັ່ນເນາະ ພີ່ນ້ອງເນາະ ຊື່ຊ່ອງວ່າ ບ່າວເດັ່ນ Channel ກໍຢ່າລືມຝາກໄປກົດໄລ້ ກົດຕິດຕາມ ກົດເປັນກຳລັງໃຈໃຫ້ນ້ອງແດ່ເດີ ພໍ່ແມ່ພີ່ນ້ອງເອີຍ. ເພາະວ່າມື້ແລງລາວຊິຖ່າຍຄລິບ ແຕ່ວ່າໜ້າຈະສຳພາດເອື້ອຍນ້ອງລາວຫັ້ນແຫຼະ ສາວຊິມ ແລ້ວກະນ້ອງເດີມ ລາວຊິສຳພາດມື້ແລກເນາະ ພໍ່ແມ່ພີ່ນ້ອງເນາະ. ມື້ອື່ນທີມງານເຮົາມາກະຊິລົງຄລິບເນາະ ເປັນຄລິບແລກເລີຍມື້ອື່ນພີ່ນ້ອງເອີຍເນາະ. ກະຢ່າລືມຝາກກົດໄລ້ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເອີຍ. ຢາກອວຍພອນຜູ້ໃຫຍ່ໃຈບຸນທຸກທ່ານເນາະ ຈັ່ງໃດກະຂໍໃຫ້ມີຄວາມສຸກ ຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ ໃຫ້ເຈົ້າຮັ່ງເຈົ້າມີ ໃຫ້ເຈົ້າລ່ຳເຈົ້າລວຍເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາເນາະ ອາຍຸໝັ້ນຂວັນຍືນເນາະ. ບ່າວໂກກະອວຍພອນກະບໍ່ເປັນປານໃດເດີ ພໍ່ແມ່ພີ່ນ້ອງເອີຍ ກະຊິຕັ້ງອົກຕັ້ງໃຈເນາະ ຊິເວົ້າ ຫຼືວ່າຊິອະທິບາຍໃຫ້ມັນດີ ໃຫ້ມັນຄ່ອງ ໃຫ້ມັນແຄ່ວ ໃຫ້ FC ທຸກຄົນເຂົ້າໃຈເນາະ. ສຳລັບຄລິບນີ້ ບ່າວໂກຂໍລາໄປກ່ອນເດີ ພໍ່ແມ່ພີ່ນ້ອງເນາະ ແລ້ວເຈີກັນ EP ໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະ ບາຍບາຍ.